ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເສັ້ນທາງແຫ່ງສາມວັນປະຫວັດສາດ. ພົບກັບສຸນິຕາ ພິມມະສອນ ພ້ອມກັບທີມງານມີເດຍລາວ ໃນການໄລຟ໌ສົດແຈກເສື້ອ ແລະກໍໝາກບານໃຫ້ກັບທ່ານຜູ້ຊົມທີ່ກຳລັງຮັບຊົມລາຍການເສັ້ນທາງແຫ່ງສາມວັນປະຫວັດສາດ. ພວກເຮົາມາຮ່ວມກັນຍ້ອນຮອຍເຫດການປະຫວັດສາດຂອງຊາດລາວເຮົາ. ສາມວັນປະຫວັດສາດມີວັນໃດແດ່? ນັ້ນກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວ. ເມື່ອມານັບຖອຍຫຼັງແລ້ວທ່ານຜູ້ຊົມ, ເດືອນນີ້ມາພົບກັບທ່ານຜູ້ຊົມແມ່ນເດືອນມີນາແລ້ວເນາະ, ມື້ງາມ ວັນທີ 3 ມີນາ 2025. ອີກບໍ່ພໍເທົ່າໃດມື້ກໍຈະຄົບຮອບ 70 ປີແຫ່ງວັນສ້າງຕັ້ງພັກປະຊາຊົນປະຕິວັດລາວແລ້ວ ແລະ ອີກສອງວັນກໍແມ່ນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼືວ່າວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະໝູນວຽນມາຄົບຮອບໃນວັນທີ 2 ທັນວາ ຕັ້ງແຕ່ປີ 1975 ມາເຖິງປີ 2025 ແລະ ອີກໜຶ່ງວັນປະຫວັດສາດຂອງຊາດລາວເຮົາ ນັ້ນກໍຄືວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ, ລູກຮັກຫຼານແພງຂອງປະຊາຊົນລາວບັນດາເຜົ່າ ຄົບຮອບ 105 ປີ ຄືວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ 2025. ສະນັ້ນ ລາຍການເສັ້ນທາງແຫ່ງສາມວັນປະຫວັດສາດ ຈຶ່ງໄດ້ນຳພາທ່ານຜູ້ຊົມນັ້ນຍ້ອນຮອຍແຕ່ລະໄລຍະ ແຕ່ລະໄລຍະ ຈົນມາເຖິງມື້ນີ້ທ່ານຜູ້ຊົມ, ມື້ນີ້ຕອນທີ 12 ແລ້ວ ທີ່ພວກເຮົາຈະນຳສະເໜີຂໍ້ມູນຂ່າວສານໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ ກັບຕອນທີ່ມີຊື່ວ່າ ໝາກຜົນແຫ່ງການນຳພາຂອງພັກໃນການພັດທະນາປະເທດຊາດ, ຂົງເຂດວັດທະນະທຳສັງຄົມ ກ່ຽວກັບວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ເຊິ່ງເປັນຕອນທີ 12 ທີ່ລາຍການຂອງພວກເຮົາຈະນຳສະເໜີໃຫ້ກັບທ່ານຜູ້ຊົມນັ້ນໄດ້ຮູ້ກ່ຽວກັບໝາກຜົນພາຍຫຼັງທີ່ປົດປ່ອຍແລ້ວ ໃນໄລຍະຊຸມປີທີ່ຜ່ານມານັ້ນ ພັກລັດໄດ້ມີການຈັດຕັ້ງການນຳພາຊີ້ນຳກ່ຽວກັບຂົງເຂດວັດທະນະທຳສັງຄົມມີຂຶ້ນແນວໃດແດ່ ແລະ ລາຍການຂອງພວກເຮົາທ່ານຜູ້ຊົມ ແນ່ນອນວ່າໃນຕອນທ້າຍກໍຈະມີການແຈກເສື້ອ ແລ້ວກໍໝາກບານ ເຊິ່ງໝາກບານເປັນໜ່ວຍສຸດທ້າຍແລ້ວຈາກທາງສະຫະພັນບານເຕະແຫ່ງຊາດລາວ ທີ່ຈະມອບໃຫ້ກັບທ່ານຜູ້ຊົມທີ່ວ່າໄດ້ຮ່ວມຕອບຄຳຖາມ, ຕອບໄວ, ຕອບຖືກ ແລະ ທີ່ສຳຄັນແມ່ນໄດ້ແຊເພຈຂອງພວກເຮົາເນາະ. ສະນັ້ນຕອນນີ້ພວກເຮົາມາທັກທາຍທ່ານຜູ້ຊົມທີ່ກຳລັງຮັບຊົມຢູ່ເນາະ ວ່າຮັບຊົມຢູ່ໃສ ແລະກໍຢູ່ແຂວງໃດເນາະທ່ານຜູ້ຊົມເນາະ. ພວກເຮົາເຂົ້າໄປທີ່ເພຈມີເດຍລາວ ແລ້ວກໍຢ່າລືມຄອມເມັນເຂົ້າໄປໃນເພຈເນາະ. ພາກັນແຊແລ້ວບໍ່? ສຸນິຕາກໍຂໍອະນຸຍາດແຊກ່ອນເນາະ. ແລະທ່ານຜູ້ຊົມເດ ໄດ້ແຊແລ້ວບໍ່ໃນປັດຈຸບັນນີ້ເນາະ? ຮ່ວມແຊເພື່ອລຸ້ນຮັບເສື້ອຈາກລາຍການຂອງພວກເຮົາເນາະ ເພາະພວກເຮົາຈະມີການຕອບຄຳຖາມໃນຕອນທ້າຍ ແລ້ວກໍມີໝາກບານເປັນໜ່ວຍສຸດທ້າຍແລ້ວເນາະທ່ານຜູ້ຊົມ. ແຊໄປທີ່ເພຈຂອງພວກເຮົາເນາະ, ກົດແຊ ແລ້ວກໍທັກທາຍກັນເຂົ້າມາໃນລາຍການເສັ້ນທາງແຫ່ງສາມວັນປະຫວັດສາດເນາະ. ທ່ານທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ເນາະ ທັກທາຍກັນເຂົ້າມາເລີຍ. ສະບາຍດີເນາະ, ຜູ້ໃດທີ່ກຳລັງຮັບຊົມຢູ່ ທັກທາຍຜ່ານລາຍການຂອງພວກເຮົາເຂົ້າມາໄດ້. ກິນເຂົ້າແລ້ວບໍ່ເນາະ ຫຼືວ່າກຳລັງກະກຽມອາຫານທ່ຽງ? ທາງພາກເໜືອ, ພາກກາງ, ພາກໃຕ້ ອາກາດເປັນແນວໃດເນາະ? ໂດຍສະເພາະກໍແມ່ນມື້ວານນີ້ຮ້ອນຫຼາຍຢູ່ທີ່ນະຄອນຫຼວງວຽງຈັນທ່ານຜູ້ຊົມ. ບາງບ່ອນແມ່ນ 38 ອົງສາເນາະ, ບາງບ່ອນກໍແມ່ນ 35 ອົງສາ, ອາກາດຮ້ອນເອົ້າຫຼາຍ. ສະນັ້ນກໍຕ້ອງໄດ້ຮັກສາສຸຂະພາບເນາະ, ກິນອາຫານທີ່ມີປະໂຫຍດ, ພ້ອມກັນຮັກສາສຸຂະພາບໃນໄລຍະທີ່ອາກາດບຶດຮ້ອນບຶດໜາວປ່ຽນແປງ ແລະ ໃນໄລຍະນີ້ ໂດຍສະເພາະກໍແມ່ນໄລຍະຕອນທ່ຽງ ແນ່ນອນວ່າອາກາດຍິ່ງຈະຮ້ອນຂຶ້ນ, ກໍຂໍໃຫ້ທຸກຄົນນັ້ນຮັກສາສຸຂະພາບ. ທັກທາຍກັນເຂົ້າມາໃນປັດຈຸບັນນີ້ທີ່ພວກເຮົາກຳລັງໄລຟ໌ສົດເນາະ, ກຳລັງໄລຟ໌ສົດເພື່ອຮ່ວມໃນການແຈກເສື້ອເສັ້ນທາງແຫ່ງສາມວັນປະຫວັດສາດທີ່ອອກອາກາດມາ ເພື່ອໃຫ້ທ່ານຜູ້ຊົມນັ້ນໄດ້ລຸ້ນຮັບເສື້ອ ເສື້ອງາມໆຈາກທາງລາຍການຂອງພວກເຮົາເນາະ, ທີມງານໂຊເສື້ອ ເສື້ອມີຄໍເນາະ ຜືນນີ້ເນາະ, ເປັນເສື້ອໂປໂລ ເສື້ອໂປໂລມີຄໍນີ້, ບໍ່ຮູ້ວ່າໃຜຈະເປັນຜູ້ໂຊກດີທີ່ຈະໄດ້ຮັບເນາະ. ເສື້ອໂປໂລ 70 ປີແຫ່ງວັນສ້າງຕັ້ງພັກ, ລາຍການພວກເຮົາຈະແຈກຈົນເຖິງມື້ຄົບຮອບ 70 ປີຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າ ພວກເຮົາໄດ້ໝູນວຽນມາຄົບຮອບ 70 ປີໃນວັນທີ 22 ມີນາ. ສະນັ້ນ ຜູ້ໃດທີ່ວ່າຍັງບໍ່ທັນໄດ້ລຸ້ນຮັບເສື້ອ, ເພາະມານັບເບິ່ງແລ້ວທ່ານຜູ້ຊົມ, ທິດໜຶ່ງລາຍການຂອງພວກເຮົາອອກອາກາດພຽງແຕ່ສາມມື້ເນາະ, ຈັນ, ພຸດ, ສຸກ. ສະນັ້ນ ຖ້າຫາກວ່າທ່ານພາດໄປ ຖືວ່າ ໂອ້ ໜ້າເສຍດາຍເນາະ ສຳລັບເສື້ອ. ລຸ້ນຮັບໄປນຳກັນ ຈະເປັນເສື້ອຍືດເນາະ ເປັນຄໍມົນ ຫຼືວ່າຈະເປັນເສື້ອໂປໂລທີ່ງາມ ແລ້ວກໍເນື້ອແພນຸ້ມດີທ່ານຜູ້ຊົມ. ນຸ່ງແລ້ວກໍຮູ້ສຶກວ່າ ນອກຈາກທີ່ຈະເຮັດໃຫ້ເຮົາສະຫງ່າງາມແລ້ວ ກໍແມ່ນມີຄຸນຄ່າອີກ ເນື່ອງຈາກວ່າທ່ານນັ້ນໄດ້ຮັບຈາກການຖາມຕອບ ຕອບຖາມຢູ່ໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ. ຢູ່ເອິກຊ້າຍຈະມີໂລໂກ້ 70 ປີເນາະ 70 ປີ ຈະມີໂລໂກ້ພັກ ແລ້ວກໍມີເລກ 7 ທີ່ໝູນວຽນມາຄົບຮອບ 70 ປີ ແລ້ວກໍລາຍຂອງເສື້ອເພິ່ນໄດ້ເນັ້ນລາຍນາກທີ່ວ່າ ການຕ່ຳລາຍນາກຂອງຊຸມຊົນເຊື້ອຊາດລາວ ໄດ້ຖືກຮັບຮອງເປັນມໍລະດົກໂລກ ທ່ານຜູ້ຊົມ ໃນທ້າຍຂອງປີ 2023 ຜ່ານມາ. ນີ້ກໍແມ່ນຄວາມພາກພູມໃຈ. ສະນັ້ນພວກເຮົາກໍຈະມາລຸ້ນນຳກັນວ່າໃຜຈະໄດ້ຮັບເສື້ອຈາກລາຍການ ລວມໄປເຖິງໝາກບານໃນຕອນທ້າຍເນາະ. ໝາກບານເປັນໝາກສຸດທ້າຍແລ້ວ ໜ່ວຍສຸດທ້າຍແລ້ວ ບໍ່ຮູ້ວ່າໃຜຈະເປັນຜູ້ໂຊກດີເນາະ. ເອົາ ພາກັນແຊ ທັກທາຍກັນເຂົ້າມາເລີຍເນາະ. ສະບາຍດີ ຮັບຊົມຢູ່ໃສເນາະ ເນາະ ທີ່ກຳລັງຮັບຊົມຢູ່ຜ່ານເພຈມີເດຍລາວຂອງພວກເຮົາ ທີ່ກຳລັງອອກອາກາດຢູ່ໃນປັດຈຸບັນນີ້ເນາະ. ທ່ານຜູ້ຊົມ ຂໍໃຫ້ທ່ານຜູ້ຊົມນັ້ນໄດ້ຮ່ວມທັກທາຍກັນເຂົ້າມາເນາະ ໃນເພຈຂອງພວກເຮົາເນາະ ແລະ ທີ່ສຳຄັນພວກເຮົາກໍກຳລັງຢູ່ໃນໄລຍະຂອງການກ້າວໄປສູ່ວັນແມ່ຍິງສາກົນ. ວັນເສົາຜ່ານມາ ໂອ້ ເປັນຂະບວນຄຶກຄື້ນ ກິດຈະກຳຍ່າງເພື່ອສຸຂະພາບ ວັນແມ່ຍິງສາກົນ ຕ້ອນຮັບວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 115 ປີທີ່ຈະມາເຖິງນີ້ ຖືວ່າພວກເຮົາໝົດທຸກຄົນກໍໄດ້ກະກຽມຄຳນັບຮັບຕ້ອນວັນດັ່ງກ່າວ ແລະ ລາຍການພວກເຮົາກໍເຊັ່ນດຽວກັນ ລຸ້ນເສື້ອ ຮັບເສື້ອໃນຕອນທ້າຍຂອງລາຍການເນາະ. ທີມງານຊ່ວຍເບິ່ງຕື່ມ ຮູ້ສຶກວ່າເນັດອາດຈະມີບັນຫາ ເນັດອາດຈະມີບັນຫາ ເຂົ້າບໍ່ໄດ້. ທັກທາຍກັນເຂົ້າມາເລີຍທ່ານຜູ້ຊົມ ຜູ້ໃດທີ່ກຳລັງຮັບຊົມລາຍການພວກເຮົາຢູ່ໃນປັດຈຸບັນນີ້ເນາະ. ສະນັ້ນໃນໄລຍະຂອງການລໍຖ້າ ແລະກໍບາງຄົນທີ່ກຳລັງຮັບຊົມຢູ່ ຢາກຈະໄດ້ເສື້ອກໍຕ້ອງໄດ້ຕິດຕາມໃນລາຍການຂອງພວກເຮົາວ່າ ພວກເຮົາຈະນຳສະເໜີເນື້ອໃນເປັນຄືແນວໃດ ແລະ ຕອນທ້າຍກໍແມ່ນຕອບຄຳຖາມເນາະ ຮ່ວມຕອບຄຳຖາມໃນລາຍການພວກເຮົາເພື່ອຮັບເສື້ອເນາະ 70 ປີແຫ່ງວັນສ້າງຕັ້ງພັກປະຊາຊົນປະຕິວັດລາວທີ່ຈະມາເຖິງນີ້ ທ່ານຜູ້ຊົມ. ໄດ້ລະບໍ່ທີມງານ? ທັກທາຍກັນເຂົ້າມາຜ່ານເພຈຂອງພວກເຮົາເນາະ. ສະບາຍດີ ທັກທາຍກັນເຂົ້າມາ ເຮັດຫຍັງຢູ່? ຢາກຈະໄດ້ເສື້ອເບີໃດເນາະ? ຖ້າວ່າຕອບຄຳຖາມຕອບຖືກແລ້ວ ທ່ານກໍສາມາດບອກຂະໜາດເສື້ອ ແລ້ວທີມງານກໍຈະຈັດສົ່ງໃຫ້ເນາະ ສຳລັບທ່ານໃດທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້. ສະບາຍດີ ໂດຍ ສະບາຍດີ ທັກທາຍກັນເຂົ້າມາໄດ້ເນາະ ຜ່ານເພຈຂອງພວກເຮົາເນາະ. ຢ່າລືມແຊເນາະ ຕ້ອງແຊກ່ອນ. ຖ້າວ່າທ່ານບໍ່ແຊ ທ່ານກໍບໍ່ໄດ້ມີໂອກາດທີ່ຈະຮັບເສື້ອ ເຖິງວ່າຕອບຖືກກໍຕາມເນາະ ເພາະວ່າເປັນກະຕິກາຂອງພວກເຮົາ ເປັນກະຕິກາ ສະນັ້ນຈະຕ້ອງໄດ້ແຊກ່ອນເນາະ ຮ່ວມກັນແຊເພຈມີເດຍລາວຂອງພວກເຮົາທີ່ກຳລັງໄລຟ໌ສົດໃນປັດຈຸບັນນີ້. ຕອບຄຳຖາມລຸ້ນຮັບເສື້ອ ໂດຍ ແຊກັນລະບໍ່? ໂດຍ ລາຍການພວກເຮົາທີ່ກຳລັງອອກອາກາດສົດຢູ່ໃນປັດຈຸບັນນີ້ ເພື່ອແຈກເສື້ອ 70 ປີແຫ່ງວັນສ້າງຕັ້ງພັກປະຊາຊົນປະຕິວັດລາວທີ່ຈະມາເຖິງເນາະ. ເອົາລະທ່ານຜູ້ຊົມ ເພື່ອບໍ່ເປັນການເສຍເວລາ ພວກເຮົາມາເຂົ້າສູ່ເນື້ອໃນ. ຜູ້ໃດທີ່ກຳລັງຮັບຟັງຢູ່ກໍແມ່ນລຸ້ນຮັບເອົາເສື້ອໄປນຳກັນເລີຍເນາະທ່ານຜູ້ຊົມເນາະ ວ່າທ່ານນັ້ນຈະເປັນຜູ້ໂຊກດີທີ່ຈະໄດ້ຮັບເສື້ອຈາກລາຍການຂອງພວກເຮົາບໍ່ເນາະ? ມາເຂົ້າສູ່ເນື້ອໃນຕອນທີ 12 ໝາກຜົນແຫ່ງການນຳພາຂອງພັກໃນການພັດທະນາປະເທດຊາດ, ຂົງເຂດວັດທະນະທຳສັງຄົມ ກ່ຽວກັບຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມີຄືດັ່ງນີ້. ວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ສຳລັບຖະແຫຼງຂ່າວສື່ມວນຊົນແມ່ນໄດ້ຂະຫຍາຍຕົວທັງປະລິມານ ແລະ ຄຸນນະພາບ ດ້ວຍການຫັນປ່ຽນຈາກລະບົບອະນາລັອກໄປສູ່ລະບົບດິຈິຕອນ ດ້ວຍການນຳໃຊ້ສື່ສິ່ງພິມ, ສື່ເອເລັກໂທຣນິກ ແລະ ສື່ອອນລາຍຕ່າງໆ ສະແດງອອກ. ຮອດປີ 2010 ມີໜັງສືພິມ 27 ສະບັບ, ວາລະສານ 102 ສະບັບ ແລະ ໃບຂ່າວສີ່ສະບັບ. ປັດຈຸບັນມີໜັງສືພິມ ແລະ ວາລະສານ 127 ສະບັບ. ເນື້ອໃນສື່ສິ່ງພິມໄດ້ຮັບການປັບປຸງດີຂຶ້ນ, ບົດຂ່າວຕ່າງໆມີລັກສະນະຕົວຈິງ ແລະ ທັນສະພາບການ, ທັງມີຄຸນປະໂຫຍດໃນການສຶກສາອົບຮົມ, ທັງເດັດດ່ຽວຕໍ່ສູ້ຕ້ານການບິດເບືອນ, ໃສ່ຮ້າຍປ້າຍສີຂອງພວກຄົນບໍ່ດີຢູ່ພາຍໃນ ແລະ ຕ່າງປະເທດ. ສຳລັບວິທະຍຸກະຈາຍສຽງແຫ່ງຊາດ ສົກປີ 2019 ເຖິງປີ 2020 ເພີ່ມເປັນ 76 ສະຖານີ, ສາມາດແຜ່ກະແສຄື້ນກວມ 95 ສ່ວນຮ້ອຍຂອງພື້ນທີ່ທົ່ວປະເທດ. ສະຖານີໂທລະພາບປີ 2019 ມີ 42 ສະຖານີ, ສາມາດແຜ່ກະແສຄື້ນກວມ 85 ສ່ວນຮ້ອຍຂອງພື້ນທີ່ທົ່ວປະເທດ, ຂະຫຍາຍຕາໜ່າງໂທລະໂຄ່ງໄປສູ່ບ້ານ ແລະ ເຂດຫ່າງໄກສອກຫຼີກໄດ້ທັງໝົດ 5840 ບ້ານ, ກວມເອົາ 69.16 ສ່ວນຮ້ອຍ, ສ້າງຄອບຄົວວັດທະນະທຳໄດ້ 970,368 ຄອບຄົວ, ກວມ 76.97% ຂອງຄອບຄົວທົ່ວປະເທດ, ສ້າງບ້ານວັດທະນະທຳ 6,375 ບ້ານ. ສຳລັບການທ່ອງທ່ຽວ ເປັນທ່າແຮງສຳຄັນໃນການສ້າງລາຍຮັບເຂົ້າງົບປະມານ. ປີ 2012 ໄດ້ເປີດປີທ່ອງທ່ຽວລາວ ແລະ ເປັນເຈົ້າພາບຈັດກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນ ແລະ ຈັດວາງສະແດງການທ່ອງທ່ຽວອາຊຽນໃນປີ 2013, ເປີດປີທ່ອງທ່ຽວລາວໃນປີ 2018 ສາມາດດຶງດູດນັກທ່ອງທ່ຽວເຂົ້າມາທ່ຽວໃນ ສປປ ລາວ ສະເລ່ຍ 2.64 ລ້ານເທື່ອຄົນ. ສຳລັບການສ້າງລາຍຮັບຈາກການທ່ອງທ່ຽວແມ່ນມີປະມານ 673 ກວ່າລ້ານໂດລາສະຫະລັດ. ຈາກຜົນສຳເລັດຫຼາຍດ້ານ, ດ້ານວັດທະນະທຳ ແລະ ທຳມະຊາດ ເຮັດໃຫ້ ສປປ ລາວ ໄດ້ຮັບລາງວັນດີເດັ່ນ ເປັນປະເທດທີ່ໜ້າທ່ອງທ່ຽວທີ່ສຸດໃນໂລກ. ໃນວັນທີ 7 ທັນວາ ປີ 2017 ສຽງແຄນຄົນເຊື້ອຊາດລາວໄດ້ເປັນມໍລະດົກໂລກ ທາງວັດທະນະທຳນາມະທຳ ແລະ ວັນທີ 10 ກໍລະກົດ ປີ 2019 ທົ່ງໄຫຫີນຊຽງຂວາງກໍໄດ້ຖືກຮັບຮອງຈາກອົງການຢູເນສໂກ ເຂົ້າເປັນມໍລະດົກໂລກ. ເຊິ່ງພາບທີ່ທ່ານຜູ້ຊົມເຫັນຜ່ານໄປເມື່ອກີ້ນີ້ ກໍແມ່ນຂະບວນແຫ່ສຽງແຄນຄົນເຊື້ອຊາດລາວຂອງພວກເຮົາ ທີ່ໄດ້ຖືກຮັບຮອງຈາກອົງການຢູເນສໂກ ເປັນມໍລະດົກໂລກ. ທ່ານຜູ້ຊົມ, ພວກເຮົາຂໍເນັ້ນເດືອນຕື່ມໃຫ້ກັບທ່ານຜູ້ຊົມໄດ້ຮັບຊາບ ຄືວັນທີ 7 ທັນວາ ປີ 2017 ສຽງແຄນຄົນເຊື້ອຊາດລາວໄດ້ເປັນມໍລະດົກໂລກ ທາງວັດທະນະທຳນາມະທຳ ແລະ ພາບທີ່ ນີ້ແມ່ນພາບແຄນ ທ່ານຜູ້ຊົມ, ພາບສຽງແຄນຄົນເຊື້ອຊາດລາວຂອງພວກເຮົາ ທີ່ໄດ້ຖືກຮັບຮອງເປັນມໍລະດົກໂລກທາງວັດທະນະທຳນາມະທຳ ໃນວັນທີ 7 ທັນວາ ປີ 2017 ເນາະ, ທີ 7 ທັນວາ ປີ 2017 ແມ່ນຄວາມພາກພູມໃຈຂອງຄົນລາວພວກເຮົາ, ຄືດັ່ງຫຼາຍຄົນໄດ້ບອກວ່າ ໄດ້ຍິນສຽງແຄນຢູ່ບ່ອນໃດ ກໍປຽບສະເໝືອນມີຄົນລາວຢູ່ບ່ອນນັ້ນ. ພວກເຮົາໄດ້ຫວນຄືນໄປພາບອະດີດ, ໂດຍສະເພາະພາບນີ້ເປັນພາບທີ່ໜ້າປະທັບໃຈຂອງພວກເຮົາ, ພາບຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ໄດ້ເປົ່າແຄນ, ທ່ານຜູ້ຊົມເຫັນໄດ້ມູນເຊື້ອອັນດີງາມຂອງພວກເຮົາ ແລະ ກໍຫຼາຍພາກສ່ວນໄດ້ນຳສະເໜີຕໍ່ອົງການຢູເນສໂກ ເຮັດໃຫ້ມໍລະດົກວັດທະນະທຳຂອງລາວເຮົາ, ດົນຕີພື້ນເມືອງລາວຈາກມໍລະດົກລາວ ໄດ້ກາຍເປັນມໍລະດົກໂລກ, ກໍຄືວັນທີ 7 ທັນວາ ປີ 2017 ທີ່ສຽງແຄນຄົນເຊື້ອຊາດລາວໄດ້ເປັນມໍລະດົກໂລກທາງວັດທະນະທຳນາມະທຳ ໄດ້ຖືກຮັບຮອງຈາກອົງການຢູເນສໂກ. ທ່ານຜູ້ຊົມທີ່ເຄົາລົບ ແລະ ວັນທີ 10 ກໍລະກົດ ພວກເຮົາຍ້ອນຄືນໃຫ້ກັບທ່ານຜູ້ຊົມໄດ້ຮັບຊາບ, ວັນທີ 10 ກໍລະກົດ ປີ 2019 ທົ່ງໄຫຫີນຊຽງຂວາງໄດ້ຖືກຮັບຮອງຈາກອົງການຢູເນສໂກ ເຂົ້າເປັນມໍລະດົກໂລກ, ຍິ່ງເຮັດໃຫ້ນັກທ່ອງທ່ຽວເຂົ້າມາປະເທດລາວຂອງພວກເຮົາຫຼາຍຂຶ້ນ. ພາຍຫຼັງທີ່ໄດ້ເປີດປີທ່ອງທ່ຽວລາວ-ຈີນໃນປີ 2019 ກໍແມ່ນມີນັກທ່ອງທ່ຽວເຂົ້າມາລາວ 4.1 ລ້ານເທື່ອຄົນ, ສ້າງລາຍຮັບຈາກການທ່ອງທ່ຽວໄດ້ 700 ລ້ານໂດລາສະຫະລັດ. ເພາະວ່າປີ 2018 ເປີດປີທ່ອງທ່ຽວລາວ, ຫຼັງຈາກນັ້ນປີ 2019 ກໍໄດ້ເປີດປີທ່ອງທ່ຽວລາວ-ຈີນ, ນັກທ່ອງທ່ຽວກໍເພີ່ມຂຶ້ນທີ່ໄດ້ເຂົ້າມາທ່ຽວໃນປະເທດລາວພວກເຮົາ, ໂດຍສະເພາະແມ່ນມາສຳຜັດກັບທົ່ງໄຫຫີນຊຽງຂວາງທີ່ໄດ້ຖືກຮັບຮອງເປັນມໍລະດົກໂລກ. ນີ້ກໍແມ່ນອີກສິ່ງໜຶ່ງທີ່ປະຊາຊົນລາວພວກເຮົາແມ່ນມີຄວາມພາກພູມໃຈຫຼາຍ, ທ່ານຜູ້ຊົມ. ແລະ ປີ 2024 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພວກເຮົາກໍຢູ່ໃນບັນຍາກາດຂອງປີທ່ອງທ່ຽວລາວ ທີ່ໄດ້ເປີດປີທ່ອງທ່ຽວລາວອີກຄັ້ງໃນປີ 2024 ທີ່ຫາກໍຜ່ານພົ້ນມານີ້, ທ່ານຜູ້ຊົມ. ຖືວ່າເປັນປີທີ່ພວກເຮົາໄດ້ຮ່ວມສະຫຼອງພູມປັນຍາການຕ່ຳລາຍນາກຂອງຊຸມຊົນເຊື້ອຊາດລາວ ທີ່ໄດ້ຖືກຮັບຮອງເປັນມໍລະດົກໂລກທາງວັດທະນະທຳນາມະທຳຂອງມວນມະນຸດໂລກ ໂດຍອົງການຢູເນສໂກ ໃນວັນທີ 6 ທັນວາ ປີ 2023 ເຮັດໃຫ້ຄົນລາວມີຄວາມພາກພູມໃຈ ແລະ ໃນປີ 2024 ກໍໄດ້ຈັດການສະເຫຼີມສະຫຼອງຂຶ້ນຢ່າງຄຶກຄື້ນ ຢູ່ທີ່ຫໍວັດທະນະທຳແຫ່ງຊາດ, ມີການແຫ່ຂະບວນແຫ່ ຟ້ອນແຫ່ຜ້າລາຍນາກເນາະ ແລະ ນີ້ກໍແມ່ນພາບລັດຖະມົນຕີໄດ້ໄປຮັບເອົາການຢັ້ງຢືນຈາກອົງການຢູເນສໂກ ທີ່ການຕ່ຳແຜ່ນແພລາຍນາກພູມປັນຍາຂອງພວກເຮົານັ້ນໄດ້ຖືກຮັບຮອງເປັນມໍລະດົກໂລກ, ເຊິ່ງແມ່ນທ່ານລັດຖະມົນຕີກະຊວງຖະແຫຼງຂ່າວທຳ ແລະ ທ່ອງທ່ຽວ ທ່ານນາງ ສວນສະຫວັນ ວິຍະເກດ ພ້ອມຄະນະເນາະ ໄດ້ໄປຮັບເອົາການຮັບຮອງໃນການທີ່ລາຍນາກຂອງພວກເຮົາໄດ້ຖືກຮັບຮອງເປັນມໍລະດົກໂລກ ແມ່ນຄວາມພາກພູມໃຈເປັນຢ່າງຍິ່ງຂອງຊາວຊ່າງຫັດຖະກຳ ກໍຄືຊາວລາວທົ່ວປະເທດ ທີ່ພູມປັນຍາການຕ່ຳລາຍນາກຂອງຊຸມຊົນເຊື້ອຊາດລາວ ໄດ້ຖືກຮັບຮອງເປັນມໍລະດົກໂລກທາງວັດທະນະທຳນາມະທຳຂອງມວນມະນຸດ. ແລະ ໃນປີ 2024 ພວກເຮົາກໍໄດ້ເປີດປີທ່ອງທ່ຽວລາວ. ຊຶ່ງສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວໃນ 6 ເດືອນຕົ້ນປີຂອງ 2024 ມີຈຳນວນນັກທ່ອງທ່ຽວ ທ່ານຜູ້ຊົມ 1,856,209 ເທື່ອຄົນ. ສາມາດສ້າງລາຍຮັບໄດ້ 505 ລ້ານກວ່າໂດລາສະຫະລັດ ແລະ ໃນປີ 2024 ປີກາຍນີ້ ລຳວົງລາວກໍໄດ້ຖືກຮັບຮອງຈາກອົງການຢູເນສໂກເປັນມໍລະດົກໂລກ ໃນວັນທີ 5 ທັນວາ 2024 ຊຶ່ງກໍແມ່ນຄວາມພາກພູມໃຈຂອງປະຊາຊົນລາວບັນດາເຜົ່າ ແລະ ພວກເຮົາກໍໄດ້ຮ່ວມສະເຫຼີມສະຫຼອງໃນມື້ສິ້ນສຸດຂອງປີ 2024 ໃນຄ່ຳຄືນຂອງວັນທີ 31 ທັນວາ ທີ່ປະຕູໄຊ ກັບການຟ້ອນລຳວົງລາວຢ່າງສະຫງ່າງາມ. ພວກເຮົາກໍເຫັນໄດ້ ທ່ານຜູ້ຊົມ ໃນປີ 2024 ຄືຄືນຂອງເຄົ້າດາວຢູ່ທີ່ນະຄອນຫຼວງວຽງຈັນ ລວມເຖິງຫຼາຍແຂວງເນາະ ກໍໄດ້ຮ່ວມກັນໃນການຟ້ອນລຳວົງລາວ ເພື່ອສະເຫຼີມສະຫຼອງລຳວົງລາວທີ່ໄດ້ເຂົ້າເປັນມໍລະດົກໂລກ. ພວກເຮົາກໍເຫັນເນາະ ເວລາມີງານບຸນ ງານດອງ ງານສັງສັນຕ່າງໆ ລຳວົງລາວນີ້ແມ່ນພາດບໍ່ໄດ້ ແລ້ວກໍເປັນລຳວົງທີ່ຕິດພັນກັບຄົນລາວຂອງພວກເຮົາແຕ່ໃດມາຈົນມາເຖິງປັດຈຸບັນ ແລະ ກໍໄດ້ຖືກຮັບຮອງເປັນມໍລະດົກໂລກ. ແລະ ນີ້ກໍແມ່ນເນື້ອໃນທັງໝົດຂອງຕອນທີ 12 ທີ່ເວົ້າເຖິງໝາກຜົນຂອງການນຳພາຂອງພັກໃນການພັດທະນາປະເທດຊາດ. ພວກເຮົາລົງເລິກໃນຂົງເຂດວັດທະນະທຳສັງຄົມ ແລະ ທີ່ຜ່ານໄປກໍແມ່ນຂົງເຂດຖະແຫຼງຂ່າວວັດທະນະທຳ ບໍ່ແມ່ນວຽກງານເນາະ ບໍ່ແມ່ນຂົງເຂດ ລົງເລິກຂົງເຂດວັດທະນະທຳສັງຄົມ ແຕ່ກ່ຽວກັບວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ ໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບໃນຕອນທີ 12 ນີ້. ແລະ ຕອນທີ 13 ທ່ານຜູ້ຊົມ ພວກເຮົາຈະໄປລົງເລິກຂົງເຂດປ້ອງກັນຊາດ ປ້ອງກັນຄວາມສະຫງົບ ກໍແມ່ນວັນພຸດທີ່ຈະນຳສະເໜີໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ. ເອົາລະ ມາສູ່ການຖາມຕອບເນາະ ມາສູ່ການຖາມຕອບໃນປັດຈຸບັນນີ້. ທ່ານຜູ້ຊົມທ່ານໃດທີ່ກຳລັງຮັບຊົມຢູ່ ກະກຽມທີ່ຈະຕອບຄຳຖາມກັບລາຍການຂອງພວກເຮົາເຂົ້າມາເນາະ. ກະກຽມຕອບຄຳຖາມແລ້ວບໍ່? ສະບາຍດີ ໄດ້ຮັບແລ້ວເດີເສື້ອ ຂອບໃຈນຳທາງທີມງານທີ່ຈັດສົ່ງໃຫ້ ຕູ້ຈະເລີນລັກ ໂດຍ ມາຊ້າມື້ນີ້ ໂດຍ ມາຊ້າດີກວ່າບໍ່ມາເນາະ. ສຳລັບຄຳຖາມເນາະ ທ່ານຜູ້ຊົມເນາະ ພວກເຮົາມາສະເຫຼີຍຄຳຖາມກັນກ່ອນ. ພວກເຮົາມາຖາມຄຳຖາມຂອງອາທິດນີ້ກ່ອນເນາະ ສ່ວນສະເຫຼີຍຄຳຕອບຂອງມື້ວັນສຸກແລ້ວ ຈັກໜ່ອຍພວກເຮົາຈະມາສະເຫຼີຍເນາະ ເພື່ອບໍ່ໃຫ້ທ່ານຜູ້ຊົມນັ້ນໄດ້ສັບສົນ. ມາເບິ່ງຄຳຖາມຂອງເນື້ອໃນທີ່ພວກເຮົາໄດ້ນຳສະເໜີໄປເນາະ. ເອົາ ນີ້ເດີ ທີມງານມາກະກຽມຂຶ້ນຄຳຖາມເນາະ. ເຊິ່ງທ່ານຜູ້ຊົມ ໃນຕອນທີ 12 ນີ້ ທ່ານໃດທີ່ຮັບຟັງລາຍການກໍຈະຮູ້ວ່າຄຳຕອບນີ້ຄືແນວໃດ. ສະນັ້ນຂຶ້ນຄຳຖາມເລີຍເນາະ. ຄຳຖາມຖາມວ່າ ສຽງແຄນຄົນເຊື້ອຊາດລາວ ໄດ້ຖືກຮັບຮອງເປັນມໍລະດົກໂລກໃນປີໃດ? ທ່ານຜູ້ຊົມ ຄຳຕອບມີໃຫ້ເລືອກ ກ ໄກ່ ປີ 2015 ຂ ໄຂ່ ປີ 2016 ແລະ ຄ ຄວາຍ ປີ 2017. ສະນັ້ນຕອບກັນເຂົ້າມາເລີຍເນາະວ່າ ສຽງແຄນຄົນເຊື້ອຊາດລາວ ໄດ້ຖືກຮັບຮອງເປັນມໍລະດົກໂລກໃນປີໃດ? ກ ໄກ່ ຂ ໄຂ່ ຫຼື ຄ ຄວາຍເນາະ. ຮູ້ສຶກວ່າເນັດມີບັນຫາອີກແລ້ວ ໂທລະສັບເຂົ້າບໍ່ໄດ້ອີກແລ້ວ. ສະນັ້ນໃຜທີ່ວ່າ ເນດດາລາຊ່ວຍເບິ່ງແດ່ ໝູນໆ ໂທລະສັບໝູນໆ. ທ່ານໃດທີ່ວ່າຕອບ ປັດຈຸບັນນີ້ຕອບກັນເຂົ້າມາເລີຍເນາະ. ຄຳຖາມທີ່ຖາມວ່າ ສຽງແຄນຄົນເຊື້ອຊາດລາວ ໄດ້ຖືກຮັບຮອງເປັນມໍລະດົກໂລກໃນປີໃດ? ກ ໄກ່ ປີ 2015 ຂ ໄຂ່ ປີ 2016 ແລະ ຄ ຄວາຍ ປີ 2017 ເນາະ. ຕອບກັນເຂົ້າມາເລີຍ ເນັດບໍ່ໄດ້ເນາະ. ຄອມເມັນກັນເຂົ້າມາເລີຍເນາະ ແຕ່ຢ່າລືມຕ້ອງແຊເນາະ. ດຽວເບິ່ງ ມັນເນັດບໍ່ໄດ້ແມ່ນບໍ່? ສົງໄສເປັນນຳອິນເຕີເນັດມື້ນີ້ຊ້າໜ້ອຍໜຶ່ງບໍ່ເນາະ? ທັກທາຍກັນເຂົ້າມາເລີຍທ່ານຜູ້ຊົມ ຕອບກັນເຂົ້າມາ ແຕ່ຢ່າລືມເດີ ທ່ານຕ້ອງແຊເນາະ. ຖ້າທ່ານບໍ່ແຊ ເຖິງວ່າທ່ານຕອບຖືກ ແລະ ຕອບໄວ ກໍຈະບໍ່ໄດ້ຮັບເສື້ອຈາກພວກເຮົາ. ນີ້ ມີຄົນຕອບເຂົ້າມາແລ້ວ ສ່ວນໃຫຍ່ກໍມີຕອບຂໍ້ ຄ ເນາະ. ຜູ້ໃດທີ່ ຂໍ້ ຄ ທີມງານກວດເບິ່ງຕື່ມເນາະ ຂໍໃຫ້ເປັນຄົນໃໝ່. ພວກເຮົາກຳລັງແຈກໃຫ້ກັບຜູ້ທີ່ວ່າຍັງບໍ່ທັນໄດ້ຮັບເສື້ອເທື່ອ. ຕອບເຂົ້າມາ ທ່ານທີ່ຢາກຈະໃຫ້ຜູ້ໃດທີ່ໄດ້ຮັບເສື້ອຈາກລາຍການພວກເຮົາ ທ່ານກໍສາມາດແຊເຂົ້າໄປຍັງ WhatsApp ສ່ວນຕົວກໍໄດ້ເນາະ ແຊເພຈຂອງພວກເຮົາໄປຫາບຸກຄົນທີ່ທ່ານຄິດວ່າຢາກໃຫ້ມີສ່ວນຮ່ວມນຳລາຍການ ເພື່ອຮ່ວມມ່ວນຊື່ນນຳພວກເຮົາ ແລ້ວກໍຮ່ວມລຸ້ນຮັບເສື້ອໃນລາຍການຂອງພວກເຮົາເນາະ. ໂດຍ ຂໍ້ ຄ ຂໍ້ ຄ ຂອບໃຈລາຍການຊຸດກ່ອນ ເປັນຜູ້ໂຊກດີໄດ້ຮັບໝາກບານລະເດີ. ໂດຍ ຂອບໃຈຫຼາຍໆ. ຂໍ້ ຄ ຢ່າລືມແຊເນາະ ສ່ວນໃຫຍ່ກໍຕອບຂໍ້ ຄ ມີຜູ້ຕອບຖືກແລ້ວເນາະ. ສະນັ້ນພວກເຮົາມີຜູ້ຕອບຖືກແລ້ວ ກໍຂໍອະນຸຍາດ ຢຸດການຕອບເນາະ, ໝົດເວລາໃນການຕອບຂໍ້ໜຶ່ງ ເພາະວ່າມີຄົນຕອບຖືກ ແລ້ວກໍເປັນຄົນໃໝ່ເນາະ ທີມງານ. ໂດຍ ພວກເຮົາໄປຄຳຖາມທີສອງເລີຍ ເພື່ອບໍ່ເປັນການເສຍເວລາ. ຄຳຖາມທີສອງຖາມວ່າ ພູມປັນຍາການຕ່ຳຜ້າລາຍນາກຂອງຊຸມຊົນເຊື້ອຊາດລາວພວກເຮົາ ໄດ້ຖືກຮັບຮອງເປັນມໍລະດົກໂລກໃນປີໃດ? ພູມປັນຍາການຕ່ຳຜ້າລາຍນາກຂອງຄົນເຊື້ອຊາດລາວພວກເຮົາໄດ້ຖືກຮັບຮອງເປັນມໍລະດົກໂລກໃນປີໃດ? ມີຄຳຕອບໃຫ້ເລືອກປາກົດຢູ່ໜ້າຈໍຂອງທ່ານເນາະ, ກ ໄກ່ ປີ 2022, ຂ ໄຂ່ 2023 ແລະ ຄ ຄວາຍ 2024. ເນັ້ນຄຳຖາມຕື່ມ, ພູມປັນຍາການຕ່ຳຜ້າລາຍນາກຂອງຊຸມຊົນເຊື້ອຊາດລາວຂອງພວກເຮົາ ໄດ້ຖືກຮັບຮອງເປັນມໍລະດົກໂລກໃນປີໃດ? ມີປີ 2022, 2023 ແລະ 2024 ເນາະ. ກ ໄກ່ ຂ ໄຂ່ ຫຼື ຄ ຄວາຍ ຕອບກັນເຂົ້າມາເລີຍໃນຕອນນີ້. ທ່ານຜູ້ຊົມມັກຂໍ້ໃດ ແລະ ກໍຄິດວ່າຂໍ້ໃດຖືກ ທີ່ຮັບຟັງເນື້ອໃນຈາກລາຍການຂອງພວກເຮົາໄປເນາະ. ຂອບໃຈເດີທີ່ຮ່ວມຕອບ, ມີຫຼາຍຄົນຕອບເຂົ້າມາ, ຕອບຂໍ້ ຂ ກໍມີ, ສ່ວນໃຫຍ່ແມ່ນຕອບຂໍ້ ຂ ເນາະ. ສະແດງວ່າຕັ້ງໃຈຟັງລາຍການ. ຕອບກັນເຂົ້າມາຕື່ມເນາະ, ຜູ້ໃດທີ່ຮັບຟັງຢູ່ ຂໍ້ ຂ. ມີຄົນຕອບ ກ ໄກ່ບໍ່? ມີຄົນຕອບ ກ ໄກ່ບໍ່? ກ ໄກ່ເດ້ເນາະ, ກ ໄກ່ ຂ ໄຂ່ ຫຼື ຄ ຄວາຍເນາະ. ສຳລັບຄຳຖາມຂໍ້ນີ້ທີ່ກຳລັງຖາມຢູ່ແມ່ນ ພູມປັນຍາການຕ່ຳຜ້າລາຍນາກຂອງຄົນເຊື້ອຊາດລາວພວກເຮົາ ໄດ້ຖືກຮັບຮອງເປັນມໍລະດົກໂລກໃນປີໃດເນາະ? ປີ 2022, 23 ຫຼືວ່າ 24. ແນ່ນອນວ່າປີ 2024 ເດືອນມິຖຸນາ ເພິ່ນໄດ້ມີການຈັດການສະເຫຼີມສະຫຼອງຢ່າງຍິ່ງໃຫຍ່ ສຳລັບການຕ່ຳຜ້າລາຍນາກຂອງຊຸມຊົນເຊື້ອຊາດລາວ ທີ່ໄດ້ຖືກຮັບຮອງເປັນມໍລະດົກໂລກໂດຍອົງການຢູເນສໂກ ແລະ ມື້ນັ້ນເນາະ ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ມາເປັນປະທານ ແລ້ວກໍໄດ້ມີການລັ່ນຄ້ອງ, ບັນຍາກາດແມ່ນຄຶກຄື້ນມ່ວນຊື່ນຫຼາຍເນາະ ແລ້ວກໍມີຂະບວນແຫ່ຜ້າລາຍນາກຕາມເສັ້ນທາງມາສູ່ຫໍວັດທະນະທຳແຫ່ງຊາດ. ທ່ານຜູ້ຊົມຕອບກັນເຂົ້າມາເລີຍເນາະ, ຕອບກັນເຂົ້າມາເລີຍ. ຂໍ້ ຂ ເດີ ປີ 2023 ປີ 2000 ແອັກເຄົາໜຶ່ງສາມາດຕອບໄດ້ເທື່ອດຽວເນາະ, ຕອບໄດ້ເທື່ອດຽວ ແລະ ພວກເຮົາຈະເອົາຄຳຕອບທຳອິດຂອງທ່ານເນາະ, ຄຳຕອບທຳອິດຂອງທ່ານ. ຖ້າວ່າທ່ານຕອບທຳອິດແລ້ວ ທ່ານຕອບຂໍ້ ກ ແລ້ວເທື່ອທີສອງມາຕອບຂໍ້ ຂ ກໍພວກເຮົາຈະເອົາຄຳຕອບທຳອິດຂອງທ່ານເລີຍເນາະ ແມ່ນຂໍ້ ກ. ສະນັ້ນ ກ່ອນທີ່ທ່ານຈະຕອບ ຂໍໃຫ້ທ່ານເລືອກຕອບດີໆເນາະ, ເພາະວ່າແອັກເຄົາໜຶ່ງສາມາດຕອບໄດ້ເທື່ອດຽວເນາະ ຕໍ່ຄຳຖາມໜຶ່ງເນາະ, ຕໍ່ຄຳຖາມໜຶ່ງ. ແລະ ຖ້າວ່າຄຳຖາມທີສອງ ທ່ານຢາກຕອບຕື່ມກໍຕອບໄດ້, ແຕ່ກໍຕອບໄດ້ແຕ່ ກ ໄກ່ ຂ ໄຂ່ ຫຼື ຄ ຄວາຍ ເທົ່ານັ້ນ ແລ້ວກໍຄຳຕອບທຳອິດເທົ່ານັ້ນເນາະ. ຍັງອີກຢູ່ບໍ່? ຍັງອີກເນາະ. ຍັງອີກຕື່ມ. ສະນັ້ນ ທ່ານຍັງມີສິດຕອບເຂົ້າມາ, ຜູ້ໃດທີ່ກຳລັງເຂົ້າມາຮັບຊົມໄລຟ໌ຂອງພວກເຮົາໃນປັດຈຸບັນນີ້. ຄຳຖາມປາກົດຢູ່ໜ້າຈໍຂອງທ່ານ, ພູມປັນຍາການຕ່ຳຜ້າລາຍນາກຂອງຊຸມຊົນເຊື້ອຊາດລາວ ໄດ້ຖືກຮັບຮອງເປັນມໍລະດົກໂລກໃນປີໃດເນາະ? ກ ໄກ່ ຂ ໄຂ່ ຫຼື ຄ ຄວາຍເນາະ, ຕອບກັນເຂົ້າມາເລີຍໃນປັດຈຸບັນນີ້. ຫຼືວ່າຫຼາຍຄົນຖ້າຕອບຕອນໝາກບານພຸ້ນບໍ? ເພາະໝາກບານເຫຼືອໜ່ວຍສຸດທ້າຍແລ້ວ, ໝາກບານເຫຼືອໜ່ວຍສຸດທ້າຍແລ້ວ, ຖ້າຕອບເອົາໝາກບານບໍ? ເບິດລະບໍ່? ເບິດລະບໍ່ທີມງານ? ຄົບລະບໍ່? ຄົບລະເນາະ. ຄັນຄົບແລ້ວພວກເຮົາໄປຄຳຖາມທີສາມເລີຍ, ໄປຄຳຖາມທີສາມເລີຍ. ຂຶ້ນໜ້າຈໍເລີຍເນາະ. ຄຳຖາມຂອງພວກເຮົາຖາມວ່າ ວັນທີ 5 ທັນວາ ປີ 2024 ອົງການຢູເນສໂກໄດ້ຮັບຮອງສິ່ງໃດຂອງລາວເຂົ້າເປັນມໍລະດົກໂລກທາງວັດທະນະທຳນາມມະທຳຂອງມວນມະນຸດໂລກ? ໃຫ້ຂຽນຄຳຕອບເຂົ້າມາໃນຂໍ້ນີ້ເນາະ, ບໍ່ມີຄຳຕອບໃຫ້ເລືອກ ທີ່ພວກເຮົາແຈກໝາກບານໃນຕອນນີ້ເນາະ. ພິມກັນເຂົ້າມາເລີຍທ່ານຜູ້ຊົມ, ທ່ານໃດທີ່ຍັງບໍ່ໄດ້ຮັບໝາກບານເລີຍ ມີສິດຕອບ, ບໍ່ວ່າຈະເປັນຄົນເກົ່າທີ່ໄດ້ເສື້ອແລ້ວຕອບໄດ້ເຊັ່ນດຽວກັນເນາະ, ມີສິດຕອບເຖິງວ່າຈະເປັນຄົນເກົ່າ ແຕ່ໄດ້ແຕ່ເສື້ອ ແຕ່ຍັງບໍ່ໄດ້ໝາກບານ ກໍສາມາດຕອບໄດ້ກັບຄຳຖາມນີ້ ທີ່ຖາມວ່າ ວັນທີ 5 ທັນວາ 2024, 5 ທັນວາ 2024 ປີກາຍນີ້ເນາະ, ອົງການຢູເນສໂກໄດ້ຮັບຮອງສິ່ງໃດຂອງລາວເຮົາເຂົ້າເປັນມໍລະດົກໂລກເນາະ, ເປັນມໍລະດົກໂລກທາງວັດທະນະທຳນາມມະທຳຂອງມວນມະນຸດໂລກເນາະ, ເຂົ້າເປັນມໍລະດົກໂລກໂດຍອົງການຢູເນສໂກ. ພິມກັນເຂົ້າມາເລີຍ. ຮັບຮອງຫຍັງ? ພິມກັນເຂົ້າມາເລີຍເນາະ. ຮັບຮອງ ມີຄົນຕອບແລ້ວເນາະ. ແລ້ວທ່ານອື່ນເດ ຄິດວ່າແນວໃດເນາະ? ຮັບຮອງຫຍັງເນາະ? ພິມກັນເຂົ້າມາເລີຍ, ຕອບໄວຕອບຖືກແມ່ນໄດ້ຮັບໝາກບານຈາກພວກເຮົາໄປເນາະ. ມີຫຼາຍຄົນຕອບ, ມີຫຼາຍຄົນຕອບ, ຮູ້ສຶກວ່າມີຄຳຕອບທີ່ຖືກຕ້ອງຢູ່ໃນນີ້ນຳເນາະ. ຕອບໄວຕອບຖືກ, ຜູ້ໃດໄວຜູ້ນັ້ນໄດ້ເນາະ, ຜູ້ໃດໄວຜູ້ນັ້ນໄດ້. ພວກເຮົາມີຫຼັກຖານຢູ່ໃນຂໍ້ຄວາມໃນເຟສບຸກ. ຕອບໄວຕອບຖືກແລ້ວແຊເນາະ, ຕ້ອງແຊ ເພາະວ່າທີມງານຈະເຂົ້າໄປເບິ່ງ. ຈະເຂົ້າໄປເບິ່ງພ້ອມ. ທຸກຄົນມີສິດລຸ້ນເລີຍ, ຖ້າວ່າໃຜທີ່ຍັງບໍ່ໄດ້ຮັບໝາກບານເນາະ ແມ່ນມີສິດລຸ້ນ, ຜູ້ທີ່ໄດ້ຮັບເສື້ອກໍມີສິດລຸ້ນຄືກັນ. ຖືວ່າມີຄົນທີ່ຕອບຖືກເນາະ ທີມງານເນາະ, ມີຄົນທີ່ຕອບຖືກ. ສະນັ້ນ ຂໍສະແດງຄວາມຍິນດີນຳ, ມີຄົນທີ່ຕອບໄດ້ອີກເນາະ. ແລ້ວແຊແລ້ວບໍ່? ຕ້ອງເບິ່ງວ່າຕ້ອງແຊອີກເນາະ, ເພາະວ່າທີມງານຈະເຂົ້າໄປເບິ່ງວ່າທ່ານນັ້ນໄດ້ແຊບໍ່. ຕ້ອງມີຮູບທຸງຂຶ້ນແມ່ນບໍ່? ແມ່ນແຊ. ມີຄົນແຊແລ້ວເນາະ, ມີຄົນແຊແລ້ວ. ຕິດຕາມເບິ່ງນຳກັນ. ຖືວ່າຮຽບຮ້ອຍເນາະ ຄຳຖາມນີ້, ຄຳຖາມທີສາມ. ມີຄົນຕອບຖືກແລ້ວ, ສະນັ້ນພວກເຮົາຂໍອະນຸຍາດປິດການຕອບໃນຕອນນີ້ ສຳລັບຄຳຖາມທີສາມຂອງພວກເຮົາເນາະ. ມາສະເຫຼີຍຄຳຕອບແຕ່ລະຂໍ້. ທີມງານຂຶ້ນຈໍເລີຍ. ຄຳຖາມທີໜຶ່ງທີ່ພວກເຮົາໄດ້ຖາມວ່າ ສຽງແຄນຄົນເຊື້ອຊາດລາວ ໄດ້ຖືກຮັບຮອງເປັນມໍລະດົກໂລກປີໃດ? ປາກົດຢູ່ໜ້າຈໍຂອງທ່ານເລີຍ, ປີ 2017. ພວກເຮົາໄດ້ສະຫຼອງໃຫຍ່ຢູ່ທີ່ຫໍວັດທະນະທຳແຫ່ງຊາດ, ເຊິ່ງວ່າມີນັກເປົ່າແຄນ 100 ກວ່າຄົນໄດ້ມາຮວມຕົວກັນ, ທ່ານຜູ້ຊົມ. ເປັນພາບບັນຍາກາດທີ່ປະທັບໃຈ, ແລ້ວກໍມີຂະບວນແຫ່, ຈຸດເລີ່ມແຫ່ ພວກເຮົາກໍໄດ້ແຫ່ໄປຕໍ່ໜ້າຮູບປັ້ນຂອງພະເຈົ້າຟ້າງຸ່ມ ແລ້ວກ່ອນຈາກພະເຈົ້າຟ້າງຸ່ມກໍໄປພະເຈົ້າອະນຸວົງເນາະ, ເປັນການຄອບຄວາຍ ແລ້ວກໍໄປທີ່ຮູບປັ້ນປະທານໄກສອນ ພົມວິຫານ. ບັນຍາກາດໃນຕອນນັ້ນເນາະ ສຸນິຕາຍັງຈື່, ພວກເຮົາມີຂະບວນແຫ່ລົດຫຼາຍໆຄັນ ໄດ້ແຫ່ຕາມຖະໜົນຫົນທາງ, ພໍ່ແມ່ປະຊາຊົນກໍມີຄວາມພາກພູມໃຈ ມາຢືນຊົມ, ມາຢືນເຊຍ, ມາຢືນຢູ່ຂ້າງທາງ, ບາງຄັນເນາະ, ລົດບາງຄັນກໍຈອດລົດ ແລ້ວກໍມີການຖ່າຍຮູບເກັບພາບຊື່ນຊົມສຽງແຄນຄົນເຊື້ອຊາດລາວໄປພ້ອມກັນ. ສະນັ້ນພວກເຮົາທົ່ວປະເທດ ດ້ວຍຄວາມພາກພູມໃຈກໍຕ້ອງໄດ້ມີການສືບຕໍ່ເນາະ, ບໍ່ວ່າຈະເປັນຄູບາອາຈານກໍຕ້ອງໄດ້ສ້າງລຸ້ນຜູ້ສືບທອດໃນການເປົ່າແຄນ, ແລ້ວບັນດານັກຮຽນເອງເນາະ, ໂດຍສະເພາະແມ່ນນັກຮຽນທີ່ລົງເລິກການຮຽນດົນຕີພື້ນເມືອງ ກໍຕ້ອງມີຄວາມພາກພູມໃຈ ແລ້ວກໍຕ້ອງເປົ່າແຄນໃຫ້ໄດ້ແບບກິນໃຈເນາະ, ໃຫ້ເປັນທີ່ໄພເລາະມ່ວນຊື່ນ ແລ້ວກໍຕ້ອງໃຫ້ມັນສົມກັບທີ່ພວກເຮົານັ້ນໄດ້ຮັບນາມມະຍົດວ່າ ສຽງແຄນຄົນເຊື້ອຊາດລາວຈາກມໍລະດົກລາວ ໄດ້ກາຍເປັນມໍລະດົກໂລກ. ພວກເຮົາຈາກຄວາມພາກພູມໃຈກໍຕ້ອງສະແດງອອກທາງການກະທຳ, ຕ້ອງພ້ອມກັນຜັນຂະຫຍາຍ ແລ້ວກໍຕ້ອງພ້ອມກັນເຮັດໃຫ້ສຽງແຄນຄົນເຊື້ອຊາດລາວດັງກ້ອງກັງວານໄປທົ່ວໂລກ ແລ້ວກໍຢູ່ໃນໃຈຂອງຄົນທົ່ວໂລກ. ສະນັ້ນພວກເຮົາຕ້ອງພາກພູມໃຈ ແລ້ວກໍໄດ້ຝຶກຝົນຫຼໍ່ຫຼອມຕົນເອງເນາະ. ແລະ ມາຂໍ້ສອງທີ່ພວກເຮົາໄດ້ຖາມໄປວ່າ ພູມປັນຍາການຕ່ຳຜ້າໄຫຼນາຂອງຊຸມຊົນເຊື້ອຊາດລາວຂອງພວກເຮົາ ໄດ້ຖືກຮັບຮອງເປັນມໍລະດົກໂລກປີໃດ? ແມ່ນປີ 2023 ທ່ານຜູ້ຊົມ, ເປັນຄຳຕອບທີ່ຖືກຕ້ອງເນາະ, ເດືອນທັນວາ 2023. ຄວາມພາກພູມໃຈຂອງຄົນລາວພວກເຮົາ, ພວກເຮົາເຫັນເອື້ອຍນ້ອງແມ່ຍິງ ຫຼືວ່າຈະເປັນທັງສຸພາບບຸລຸດ ສຸພາບສະຕີ ເອົາຜ້າລາຍນາກເຮັດເປັນຜ້າພັນຄໍບໍ ເປັນຜ້າບ່ຽງ ເປັນສິ້ນ, ເບິ່ງແລ້ວກໍສວຍສົດງົດງາມຫຼາຍ. ສີມືອັນປານີດເນາະ ຂອງຄົນລາວພວກເຮົາ. ມາເບິ່ງຄຳຕອບຂໍ້ທີສາມເນາະ, ສະເຫຼີຍເລີຍເນາະ, ນັ້ນກໍຄືລຳວົງລາວຂອງພວກເຮົາ. ຊົມເຊີຍ ຊົມເຊີຍສຳລັບຜູ້ທີ່ຕອບຖືກເນາະ. 5 ທັນວາ ປີ 2024 ອົງການຢູເນສໂກໄດ້ຮັບຮອງເອົາລຳວົງລາວເນາະ, ລຳວົງລາວໄດ້ເຂົ້າເປັນມໍລະດົກໂລກ, ເປັນວັດທະນະທຳນາມະທຳຂອງມວນມະນຸດໂລກ, ແມ່ນຄວາມພາກພູມໃຈຂອງພວກເຮົາເນາະ ສຳລັບລຳວົງລາວ ທີ່ໄດ້ຖືກຮັບຮອງຈາກອົງການຢູເນສໂກ. ຂໍສະແດງຄວາມຊົມເຊີຍສຳລັບຜູ້ທີ່ຕອບຄຳຖາມຖືກເນາະ, ເປັນການສະເຫຼີຍຄຳຕອບທີສາມໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ ລຳວົງລາວເດີເນາະ, ແລະກໍຫຼາຍຄົນຕອບຖືກ. ກໍຕ້ອງຂໍຂອບໃຈທຸກໆຄົນນັ້ນໄດ້ຕິດຕາມລາຍການພວກເຮົາ ແລະກໍໄດ້ມີຄວາມຮູ້ຮອບຕົວອີກຕື່ມເນາະ ທ່ານຜູ້ຊົມ. ແລະນັ້ນກໍແມ່ນການສະເຫຼີຍຄຳຕອບໃຫ້ກັບທຸກຄົນນັ້ນໄດ້ຮັບຊາບ ກ່ຽວກັບຄຳຖາມທີ່ໄດ້ຖາມໄປ. ສ່ວນວ່າລາຍຊື່ຜູ້ໂຊກດີເນາະ, ລາຍຊື່ຜູ້ໂຊກດີໃນອາທິດທີ່ຜ່ານມາ ມີໃຜແດ່? ປາກົດຢູ່ໜ້າຈໍຂອງທ່ານໃນປັດຈຸບັນນີ້ເນາະ. ຜູ້ໂຊກດີອອກຊື່ວ່າ ຊັນນີ ນີ້ສີຊົມພູ ແລ້ວກໍຈຳປາ ໄຊຍະລາດ ເພັດ PTV ແລະ ປໍລໍ ລາວມາ. ຂໍສະແດງຄວາມຍິນດີນຳ, ຂໍໃຫ້ຕິດຕໍ່ມາທີ່ເພຈຂອງພວກເຮົາຜ່ານທາງ Messenger ເພື່ອຮັບເສື້ອເນາະ, ເພື່ອຮັບເສື້ອຈາກລາຍການພວກເຮົາທີ່ໄດ້ຮ່ວມຕອບຄຳຖາມໃນວັນພຸດທີ່ຜ່ານມາເນາະ, ປະຈຳວັນພຸດທີ່ຜ່ານມາ. ສະນັ້ນ ຂໍສະແດງຄວາມຍິນດີນຳຜູ້ໂຊກດີຂອງພວກເຮົາທັງສີ່ທ່ານເດີ. ແລ້ວກໍໝາກບານເນາະ, ຂຶ້ນຈໍໝາກບານວ່າແມ່ນໃຜເນາະ ທີ່ໄດ້ຮັບໝາກບານ. ຂໍສະແດງຄວາມຍິນດີກັບເຕີ ເພັດ ວໍລະສັກ ທີ່ໄດ້ຮັບໝາກບານເປັນຜູ້ໂຊກດີ. ຂໍໃຫ້ຕິດຕໍ່ທີ່ຢູ່ຂອງທ່ານມາ ເພື່ອພວກເຮົາຈະໄດ້ນຳສົ່ງໝາກບານໄປໃຫ້ກັບທ່ານເນາະ. ຂໍຂອບໃຈມາຍັງສະຫະພັນບານເຕະແຫ່ງຊາດລາວເນາະ, ແລ້ວກໍຮູ້ແລ້ວວ່າຜູ້ໃດເປັນຜູ້ໂຊກດີ. ນີ້ກໍແມ່ນລາຍຊື່ຜູ້ໂຊກດີຂອງພວກເຮົາທ່ານຜູ້ຊົມທີ່ໄດ້ຮັບໝາກບານໄປ. ຂໍສະແດງຄວາມຍິນດີນຳ ລວມໄປເຖິງຮັບເສື້ອຈາກລາຍການຂອງພວກເຮົາ. ແລ້ວວັນພຸດພວກເຮົາຈະມາພົບກັນໃໝ່ເນາະ ກັບຂົງເຂດ ປ້ອງກັນຊາດ, ປ້ອງກັນຄວາມສະຫງົບ. ພວກເຮົາກໍຈະມາຫວນຄືນຍ້ອນຮອຍປະຫວັດສາດໄປນຳກັນ ເພື່ອສົ່ງຕໍ່ປະຫວັດສາດສູ່ກັບຄົນຮຸ່ນປັດຈຸບັນໄດ້ຮ່ຳຮຽນເອົາ ແລະກໍຂໍໃຫ້ພວກເຮົານັ້ນໄດ້ຮ່ຳຮຽນເອົາຄວາມຊົງຈຳທີ່ດີໆ, ປະຫວັດສາດອັນງົດງາມ, ປະຫວັດສາດອັນທີ່ເປັນບົດຮຽນໃຫ້ກັບພວກເຮົາ ເພື່ອນຳມາຜັນຂະຫຍາຍ, ເພື່ອນຳມາຈັດຕັ້ງປະຕິບັດ, ນຳມາຝຶກຝົນຫຼໍ່ຫຼອມຄວາມເສຍສະຫຼະ, ຄວາມຮັກຊາດອັນດູດດື່ມ, ຄວາມຕັ້ງອົກຕັ້ງໃຈ ປະກອບສ່ວນໃນການສ້າງສາ ແລະ ພັດທະນາປະເທດຊາດຂອງຄົນຮຸ່ນໜຸ່ມຂອງພວກເຮົານັ້ນໃຫ້ໜັກແໜ້ນ ແລະກໍພ້ອມກັນທີ່ຈະເປັນຜູ້ພັດທະນາປະເທດຊາດສືບຕໍ່ໄປ. ທ່ານຜູ້ຊົມ, ລາຍການ 3 ວັນປະຫວັດສາດຂອງພວກເຮົາ ຂໍສະແດງຄວາມຂອບໃຈນຳທ່ານຜູ້ຊົມທີ່ຮັບຟັງ ແລະກໍຮັບຊົມລາຍການພວກເຮົາ. ຖືວ່າພວກເຮົານັ້ນໄດ້ຮັບຊາບປະຫວັດສາດໄປພ້ອມໆກັນ ແລະກໍຕ້ອງຂໍຂອບໃຈມາຍັງຜູ້ສະໜັບສະໜູນລາຍການ ພິເສດທີ່ສຸດ ຂໍຂອບໃຈມາຍັງທະນາຄານ JDB ຮ່ວມພັດທະນາເນາະ, ຂອບໃຈເປັນຢ່າງສູງທະນາຄານ JDB, ຂອບໃຈມາຍັງລາວໂທລະຄົມມະນາຄົມມະຫາຊົນ ຫຼືວ່າລາວເທເລຄອມ ເປັນຢ່າງສູງກັບການສະໜັບສະໜູນລາຍການເສັ້ນທາງແຫ່ງ 3 ວັນປະຫວັດສາດເນາະ, ຂອບໃຈ. ຂອບໃຈທະນາຄານ ST ຫຼືວ່າ ST Bank ທີ່ວ່າໄດ້ຮ່ວມສະໜັບສະໜູນລາຍການຂອງພວກເຮົາ, ກໍຕ້ອງຂໍຂອບໃຈເນາະ ສຳລັບຜູ້ໃຫ້ການສະໜັບສະໜູນ ແລະ ພິເສດກໍຕ້ອງຂໍຂອບໃຈມາຍັງ PTL Holding ຂອບໃຈຫຼາຍໆທີ່ທ່ານສະໜັບສະໜູນລາຍການຂອງພວກເຮົາ PTL Holding ຂອບໃຈຫຼາຍໆ ແລະ ກໍຕ້ອງຂໍຂອບໃຈສະຫະພັນບານເຕະແຫ່ງຊາດລາວ ທີ່ໄດ້ສະໜັບສະໜູນໝາກບານໃຫ້ກັບພວກເຮົາ ເພື່ອຮ່ວມແຈກໃຫ້ກັບຜູ້ຊົມທີ່ຮັບຊົມລາຍການເສັ້ນທາງແຫ່ງ 3 ວັນປະຫວັດສາດ. ພວກເຮົາຈະພົບກັນໃໝ່ໃນມື້ວັນພຸດ ທ່ານຜູ້ຊົມ ໃນເວລາ 11 ໂມງເປັນຕົ້ນໄປ ແລະ ລາຍການເສັ້ນທາງແຫ່ງ 3 ວັນປະຫວັດສາດ ຊີ້ນຳໂດຍກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ຂໍຂອບໃຈທ່ານຜູ້ຊົມທີ່ຕິດຕາມຮັບຊົມລາຍການ, ຮັບປະທານອາຫານທ່ຽງແຊບໆ ແລ້ວກໍຮັກສາສຸຂະພາບໄປພ້ອມກັບການປະຕິບັດໜ້າທີ່. ພວກເຮົາຂໍລາໄປກ່ອນ, ຂໍຂອບໃຈ, ສະບາຍດີ. ລາກ່ອນ.